ທີ່ເກົ່າທີ່ເດີມ ບ່ອນເດີມທີ່ຄຸ້ນເຄີຍ ນັ້ນກໍຄືໂຮງຢາງຕາກແດດທຸກຄົນ. ແລະແລ້ວເຮົາກໍມາຮອດໂຮງຢາງຕາກແດດແລ້ວ ແລ້ວກໍຂົນແຜ່ນຢາງລົງຮຽບຮ້ອຍ ແຕ່ບໍ່ທັນໄດ້ແລ້ວເດ້ທຸກຄົນ ຫາລະຂົນລົງ. 1 ເດືອນເຮົາຈະຂົນມາເທື່ອໜຶ່ງເນາະຈ້າ ເພາະວ່າເຮົາຂາຍຢາງເດືອນລະເທື່ອ ແລະປະມານ 2 ອາທິດເຮົາກໍຈະຂົນມາ. ຕອນທີ່ເຮົາມາຮອດໂຮງຢາງກໍໜ້າຈະປະມານ 10 ໂມງ ໃນລະຫວ່າງທີ່ເຂົາຂົນລົງຈາກລົດຢູ່ຫັ້ນ ລິງກໍຊິມາແຂວນໃສ່ໄມ້. ມັນບໍ່ແມ່ນງ່າຍໆເດ້ທຸກຄົນ ຢາງຕັ້ງເປັນພັນພຸ້ນເດ້ນີ້. ຕາມຕາປຽກຂອງເຮົາ ຈັກຊິໃຊ້ເວລາຈັກຊົ່ວໂມງຈັ່ງຊິແລ້ວ. ໄຄແນ່ຢ່າງໜຶ່ງທຸກຄົນເອີຍ ມື້ນີ້ມັນບໍ່ຮ້ອນ ມັນເປັນຄຶ້ມໆ ຄືຝົນຊິຕົກຫັ້ນນະ ເປັນເຢັນໆໜ້ອຍໆ ເຂົ້າທາງເລີຍທຸກຄົນເອີຍ. ຄັນແມ່ນມັນຮ້ອນລະຕຸ້ຍ. ຢາງແຜ່ນຂອງເຮົາບາງແຜ່ນກໍເລີ່ມສຸກແລ້ວແຫຼະ ແຕ່ວ່າກໍຂົນມາຄືເກົ່າ ເພາະວ່າເຄຍໂຮງຢາງລົມຄວັນ. ດຽວມີດຕໍ່ໄປເຮົາກໍຊິໄດ້ດັງໄຟໃສ່ແລ້ວແຫຼະ ໂຮງຢາງລົມຄວັນ. ສ່ວນທາງນີ້ກໍຄືປະໃຫ້ແດດມັນຈັດການໄປເລີຍ. ຢາງລອບນີ້ຖືວ່າສີງາມເລີຍ ບໍ່ມີລາເລີຍຈັກໜ້ອຍ ເພາະວ່າມັນບໍ່ມີຝົນ ບໍ່ຄືໜ້າຝົນເດ້ ຖ້າເອົາຢາງມາຫ້ອຍຈັ່ງຊີ້ກໍຄືເປັນຫວັດເປັນໄອເລີຍແຫຼະ. ແຕ່ວ່າລອບນີ້ບໍ່ມີລາເນາະຈ້າ ມັນເບິດຝົນແລ້ວ. ເອົາມາແຂວນ 2 ອາທິດກໍໜ້າຊິສຸກເບິດເລີຍເດ້ ກໍໜ້າຊິໄດ້ລຸ້ນຊັ້ນ 4 ມີຊັ້ນ 5 ນຳຢູ່ດອກ. ມີໃຜເຂົ້າໃຈຄຳວ່າຊັ້ນ 4 ຊັ້ນ 5 ບໍ່? ລິງກໍມາສ້າງຊິຖາມເນາະທຸກຄົນ ບໍ່ໄດ້ເຮັດຢາງພາລາຊິຮູ້ໄດ້ຈັ່ງໃດ? ຄົນທີ່ຮູ້ກໍຄືຄົນທີ່ເຂົາເຮັດຢາງພາລາເນາະ ຄຳວ່າຊັ້ນ 4 ຊັ້ນ 5 ຫຼືວ່າຄົນທີ່ເຮັດຢາໃບເລ່ຈັ່ງຊີ້ບໍ່ ທຸກຄົນຮູ້ຈັກບໍ່? ເຂົາວັດເກດຄວາມງາມກັນຈັ່ງໃດ ເຂົາຮ້ອງຈັ່ງໃດ ທີ່ວ່າແຍກໂຕງາມບໍ່ງາມຫັ້ນນະທຸກຄົນ. ແລະແລ້ວພາລະກິດແຂວນຢາງພາລາຂອງເຮົາມື້ນີ້ກໍເສັດເປັນທີ່ຮຽບຮ້ອຍ. ສາມຕາປຽກກັບຢາງ 1,000 ແຜ່ນ ຈົບໄປທີ່ 3 ຊົ່ວໂມງທຸກຄົນ.